ມັນເປັນຈັ່ງຊັ້ນ. ດັ່ງນັ້ນ ຖ້າເຮົາບໍ່ສຶກສານະພີ່ນ້ອງ, ເຮົາຂາດການລອບຄອບກັບການສຶກສາພິຈາລະນາ, ເຮົາຈະຕົກຢູ່ໃນວົງຈອນອຸບາດນີ້ເບິດ, ຢູ່ໃນ cercle vicieux. ເຫັນບໍ່ລະ? ຢູ່ໃນວົງຈອນອຸບາດນັ້ນເດີ້. ເຮົາຮູ້ແລ້ວເດ້ ສັດຕູເຮົາເປັນໃຜ. ເຫັນບໍ່ລະ? ຮູ້ແລ້ວວ່າສັດຕູເຮົາແມ່ນໃຜ? ແມ່ນລັດຖະບານ, ແມ່ນອຳນາດ, ແມ່ນກຸ່ມບຸກຄົນ, ແມ່ນຕ່າງຊາດໜ້າເລືອດ, ເຂົາຮ້ອງນາຍທຶນໜ້າເລືອດ. ນາຍທຶນທີ່ເຂົ້າມາລາວໃນປັດຈຸບັນນີ້ເປັນນາຍທຶນໜ້າເລືອດ. ເຫັນບໍ່ລະ? ເປັນນາຍທຶນໜ້າເລືອດ. ດັ່ງນັ້ນໃນປັດຈຸບັນນີ້ ຫຼາຍຢ່າງທີ່ມັນກຳລັງຈະເກີດໃນໄວໆນີ້, ມັນຊິເກີດໃນໄວໆນີ້, ບໍ່ດົນເດ້. ດັ່ງນັ້ນເຮົາຕ້ອງຕຽມພ້ອມໄວ້, ຕ້ອງຕຽມພ້ອມ. ໃນໄລຍະ 6 ເດືອນຫາປີນີ້ ເຮົາຕ້ອງກຽມເບິດແລ້ວ, ຄົບມືເບິດແລ້ວ, ຕຽມພ້ອມຈະລົງມື, ຕຽມພ້ອມຈະຮ່ວມມື. ນີ້ພີ່ນ້ອງ, ນັກການເມືອງໃນຕ່າງປະເທດທີ່ປັ່ນຫັ້ນກໍຢ່າໄປຟັງຫຼາຍ, ເບິ່ງເອົາພີ່ນ້ອງ, ເບິ່ງເອົາເດີ້, ຢ່າໄປປັ່ນ, ຢ່າໄປເຊື່ອເດີ້, ເພາະວ່າພວກເຈົ້າຂາດຄວາມເຊື່ອໝັ້ນ, ຂາດຄວາມເຊື່ອໝັ້ນ, ໄປຫຼົງກົນເກມຂອງເຂົາ, ທີ່ເຂົາມາໃນຕ່າງປະເທດນີ້ມາປັ່ນເຈົ້າ, ເຂົາຈະມາໃນທຸກຮູບແບບນະ, ມັນຊິມາແບບບັກເສືອ, ມັນຊິມາແບບຕຸລໍ, ມັນຊິມາແບບບາບລິ້ມກໍມີ, ມັນຊິມາແບບຂະບວນການຕໍ່ສູ້ກໍມີ, ມາຫຼອກເຈົ້າ, ຂະບວນການຜີຫຼອກຫັ້ນນະ, ມີຂະບວນການຜີຫຼອກເດີ້. ການຕໍ່ສູ້ກໍມີຂະບວນການຜີຫຼອກ. ໃຫ້ພີ່ນ້ອງໄປຄິດເອົາ, ໄປຕຶກຕອງເອົາ, ໄປສຶກສາເອົາ, ພວກທ່ານຈະເຈີກັບພວກທ່ານເອງ. ຂະບວນການປັ່ນ, ເຂົາຮ້ອງວ່າປັ່ນ. ປີ້ນໜ້າປີ້ນຫຼັງ, ບໍ່ຈິງບໍ່ຈັງ, ເວົ້າບໍ່ມີສັດຈະວາຈາກໍມີ, ເຂົາຮ້ອງວ່າຂະບວນການປັ່ນ. ຂະບວນການຍົກຍໍປໍປັ້ນໂຕເອງກໍມີ. ດັ່ງນັ້ນຕ້ອງລະວັງ, ລູກຫຼານຕ້ອງລະວັງປະສົບການອັນນີ້. ຕ້ອງສຶກສາດີໆ, ທຸກສິ່ງທຸກຢ່າງຕ້ອງສຶກສາດີໆ. ເປັນບົດຮຽນຂອງເຮົາ, ເປັນປະສົບການຂອງເຮົາ ແລະ ຮຽນນຳຜູ້ຮູ້, ພິຈາລະນາສຶກສານຳຜູ້ຮູ້, ເຮົາຈຶ່ງຈະຢູ່ລອດ, ເຮົາຈຶ່ງຈະສູ້ໄດ້, ເຮົາຈຶ່ງຈະແຂງແກ່ນ. ເປົ້າໝາຍຂອງເຮົາຄືຫຍັງ? ຄືແຂງແກ່ນ. ຄັນບໍ່ເພິ່ງມະຫາອຳນາດອາເມລິກາ, ເຈົ້າຊິເພິ່ງໃຜ? ໃນໂລກນີ້ຂ້ອຍບໍ່ເຫັນວ່າເຈົ້າຊິເພິ່ງໃຜໄດ້ເດ້. ຂະໜາດປະເທດການາດາທີ່ຂ້າພະເຈົ້າຢູ່ນີ້ນະ, ເຂົາກໍຍັງຂຶ້ນກັບອາເມລິກາ, ເຂົາໄປບໍ່ໄດ້, ໄປຜູ້ດຽວ. ຖ້າອາເມລິກາບໍ່ສະໜັບສະໜູນໄປບໍ່ໄດ້, ການເມືອງໃດກໍຢ່າ. ຊິຈັດການລາວແດງແນວໃດບໍ? ມີແຕ່ຄືລຸງເວົ້ານັ້ນແຫຼະ, ລວມມືກັນ. ຮອດເວລາກໍເຮັດຄືເນປານກໍໄດ້, ຮອດເວລາກຳອາວຸດກໍໄດ້. ມັນຊິມາແລ້ວໃນສອງຢ່າງນີ້. ແຕ່ຕອນນີ້ຕ້ອງສາມັກຄີກັນ, ຕ້ອງເຂົ້າໃຈວ່າຜູ້ໃດເປັນຜູ້ໃດ, ເຊື່ອໝັ້ນຜູ້ໃດກັນແທ້. ເລືອກ, ໃນຂະບວນການຕໍ່ສູ້ນີ້ກໍເລືອກ, ຟັງເບິດ, ແຕ່ວ່າເລືອກ, ໃຫ້ເລືອກ. ຂະບວນການທີ່ເຊື່ອໃຈໄດ້ກໍບໍ່ເກີນສອງສາມຂະບວນການດອກໃນໂລກນີ້ນະ, ຄົນລາວນີ້ນະ, ບໍ່ເກີນ. ຂ້າພະເຈົ້າວ່າບໍ່ເກີນ. ນອກຈາກນັ້ນແລ້ວ ມັນກໍເປັນອັນຫຼອກລວງກັນແຫຼະ. ລະວັງທີ່ສຸດ, ຂະບວນການທີ່ມາແຕ່ງຕັ້ງຂຶ້ນມາໃໝ່ໆ ຫຼືຂຶ້ນມາຫຼອກໃໝ່ໆນີ້ນະ, ມັນຈະມາປັ່ນຫົວພວກເຈົ້າຫັ້ນນະ. ຄັນບໍ່ຢາກໂງ່ ກໍມາຫາຜູ້ທີ່ເຂົາເຈົ້າບໍ່ໄດ້ໂງ່. ມັນງ່າຍໆ, ກໍເພິ່ງຜູ້ທີ່ວ່າເພິ່ນເວົ້າຄວາມຈິງຫັ້ນ ເທົ່ານັ້ນແຫຼະ, ແລ້ວມັນຈະຕັດສິນໃຈໄດ້. ລຸງກໍອາສາສະໝັກຈະຊ່ວຍພວກເຈົ້າຢູ່. ລຸງກໍພ້ອມຊິຊ່ວຍພວກເຈົ້າຢູ່ເດ້ ແຕ່ຕ້ອງລໍເດ້ ຕ້ອງໃຈເຢັນເດ້ ມີການຈັດຕັ້ງ ມີທຸກຂັ້ນທຸກຕອນເດ້ ຕ້ອງລໍເດ້ ຕ້ອງລໍໂອກາດເດ້ ຕ້ອງຕຽມພ້ອມໄວ້ເດ້ PMG ນີ້ ປະສົບການຂອງລຸງກໍມີທຸກຢ່າງແຫຼະ. ຄັນຊິເວົ້າປະເຊີນໜ້າຕໍ່ໜ້າ ລຸງກໍບໍ່ຢ້ານບັກທອງລຸນ ບໍ່ຢ້ານບັກສອນໄຊຈັກດີ້ລະ ຄົນພວກນີ້ນະ ບໍ່ຢ້ານມັນຈັກດີ້ ບັກຂີ້ປາຕິວພວກນີ້ນະ ບໍ່ຢ້ານ. ໃນຕອນລຸງຍັງມີຊີວິດຢູ່ນີ້ ບໍ່ຢ້ານພວກນີ້. ຖ້າພວກເຈົ້າເຊື່ອໝັ້ນ ພວກເຈົ້າກໍລວມໂຕກັນໃຫ້ມັນໄດ້ເປັນໝື່ນເປັນແສນ. ເວລາລຸງຕ້ອງການກໍບອກວ່າເປັນໝື່ນເປັນແສນໂລດ. ເຂົາຖາມວ່າເຈົ້າມີຄົນຫຼາຍປານໃດ? ນັ້ນແຫຼະ ຂະບວນການແຜນຊ້ອນແຜນຫັ້ນນະ ຕ້ອງລະວັງໂຕນັ້ນ. ຖ້າເຂົາຖາມລຸງວ່າມີຜູ້ໃດ ເບິດທຸກຄົນປາກວ່າລຸງສຸນທະລາເດີເປັນຜູ້ນຳ. ນີ້ ລຸງສຸນທະລາເດີເປັນຜູ້ນຳທາງຈິດວິນຍານທາງການເມືອງນີ້ນະ leadership ແມ່ນລຸງສຸນທະລາເດີ. ແມ່ນໂລກນີ້ເຊື່ອໂລດໃດ໋ ຄັນພວກເຈົ້າເວົ້າ. ຫອຍໂຕດຽວນະ ມັນເວົ້າ ມັນສາມັກຄີກັນ ກຸກອັນດຽວໂລດ ບໍ່ມີອັນອື່ນ. ຂະບວນການອື່ນຂ້ອຍຟັງບໍ່ຟັງ ແຕ່ຂ້ອຍບໍ່ໝັ້ນໃຈ. ຂ້ອຍໝັ້ນໃຈນຳລຸງສຸນທະລາ ລາວເວົ້າຈິງເວົ້າຈັງ ລາວເອົາຈິງເອົາຈັງ. ແລ້ວມະຫາອຳນາດເຂົາ ລຸງສຸນທະລາກໍມີບົດບາດທີ່ຈະຊ່ອຍພວກເຈົ້າ. ມີເທົ່ານັ້ນແຫຼະ ມີແຕ່ຄຳວ່າໂອເຄນຳນັ້ນແຫຼະ. ໄປບອກຢູ່ບ່ອນໃດກໍແມ່ນລຸງສຸນທະລາ. ໂອເຄ ອາເມລິກາຖາມ ສຸນທະລາ ເຈົ້າມີມວນຊົນຫຼາຍປານໃດ? ເບິດທຸກຄົນທີ່ຕໍ່ສູ້ໃນເມືອງລາວນັ້ນ ແມ່ນຢູ່ນຳຂ້ອຍເບິດ. ແລະນ້ຳໜັກມັນກໍມີ ນ້ຳໜັກມັນກໍໄດ້. ເຫັນບໍ່ລະ? ອັນນີ້ຂ້ອຍກໍຢູ່ກຸ່ມນັ້ນ ຂ້ອຍກໍຢູ່ກຸ່ມນີ້ ແລ້ວເຂົາຊິເຊື່ອໃຜລະ? ອາເມລິກາເຂົາຊິເຊື່ອໃຜ? ບໍ່ແມ່ນ 100 ຄົນ 200 ຄົນເຂົາຊິເຊື່ອໃດ໋ ເນາະ ເຂົາບໍ່ໄດ້ເຊື່ອໃດ໋. ເຫັນບໍ່? ຄືສະໄໝກ່ອນ ນາຍພົນວັງປາວ ເຂົາບອກວ່ານາຍພົນວັງປາວ ວປ ຜູ້ດຽວນັ້ນ ວປ ຜູ້ດຽວນັ້ນ ລາວຊິເປັນຫຍັງມາ ລາວຊິຮ້າຍ ລາວຊິດີ ເຂົາກໍວ່າ ວປ ຜູ້ດຽວນັ້ນ ວັງປາວແລ້ວໂລດ ຈົບ. ແຕ່ລາວເຮົານີ້ ຜູ້ນຳທາງຈິດວິນຍານນີ້ ເວົ້າຈົນດາກອອກ ຄົນລາວກໍຍັງບໍ່ເຂົ້າໃຈ ເວົ້າຈົນດາກອອກ. ຄົນລາວນອກຄືບໍ່ລວມກັນວ່າຊັ້ນ? ຄົນລາວນອກນັ້ນເຂົາຢູ່ກິນສະບາຍແລ້ວ ເຂົາກໍຊິຊ່ອຍເຈົ້າຢູ່ ແມ່ນບໍ່ລະ? ເຂົາຊິຊ່ອຍເຈົ້າຢູ່. ເຫັນຂ່າວຫຼາຍໆຊ່ອງ ມັນກໍເປັນເລື່ອງທຳປົກກະຕິ. ເຂົາຂ່າວກັບເຂົານຳບໍ່ຄືກັນເດ້. ເອົ້າ ຢ່າໄປຟັງຂ່າວ ຂ້ອຍກໍບໍ່ຢາກໄປຕິເຂົາດອກ. ເຂົາຂ່າວເຂົາກໍຂ່າວ ແຕ່ວ່າເຂົາຊິພາເຮັດແນວໃດ ເຈົ້າຮູ້ບໍ່ລະ? ເຫັນບໍ່ລະ? ເຈົ້າເຊື່ອໃຈເຂົາຫຼາຍປານໃດ ຈັກເປີເຊັນ? ມັນກໍສັບສົນຊັ້ນຕົວະ ຄັນເປັນແບບນັ້ນ. ດັ່ງນັ້ນ ສຳຄັນທີ່ສຸດກັບການຕັດສິນໃຈຂອງພວກເຈົ້ານັ້ນແຫຼະ. ຄັນພວກເຈົ້າຢາກຢູ່ແບບໂດດດ່ຽວ ພວກເຈົ້າບໍ່ຢາກເປັນເອງ, ເບື້ອງຕົ້ນນັ້ນເຈົ້າຕ້ອງມີຜູ້ໃຫຍ່ ຕ້ອງມີຜູ້ປະສານງານກັບຕ່າງປະເທດ. ຖ້າລຸງໄປຫາຄົນການາດາ ເຂົາບອກວ່າ ບໍ່ຈັກນຳເຂົາແຫຼະ. ລຸງກໍບອກທຸກມື້ເດ້ ເວົ້າຈົນປາກຈີກເດ້. ມັນກໍບໍ່ໜ້າເສຍໃຈບໍກັບຄົນລາວນີ້ນະ? ຄັນໄປຫາລັດຖະບານການາດາ ລັດຖະບານການາດາຖາມພວກເຈົ້າ ແມ່ນໃຜທີ່ຈະຕາງໜ້າພວກເຈົ້າໄດ້ໃນຕ່າງປະເທດ? ລຸງສຸນທະລາ. ລຸງສຸນທະລາກໍມີນ້ຳໜັກ ຄືແກ້ວມັນເວົ້າແຫຼະ. ຜູ້ໃດເປັນຜູ້ຕາງໜ້າ? ສຸພັນນະວົງ. ພວກລາວແດງມັນເຂົ້າປ່າ ເລີ່ມຕົ້ນຈາກ 10 ຄົນ ມັນກໍຍົກໃຫ້ສຸພັນນະວົງໂລດ. ໄກສອນມັນມິດຢູ່ກ່ອນ, ບັກໜູຮັກມິດຢູ່ກ່ອນ, ບັກຄຳໄຕມິດຢູ່ກ່ອນ, ຕາມຫຼັງສຸພັນນະວົງກ່ອນຕອນນີ້ ເພາະສຸພັນນະວົງນີ້ເປັນຕົວທີ່ໄປລໍ້ ເຫຍື່ອລໍ້. ສຸພັນນະວົງເປັນເຫຍື່ອລໍ້ ລໍ້ກັບຝ່າຍກາງຝ່າຍຂວາໄດ້ ມັນກໍເອົາຜູ້ນີ້ໄປກ່ອນ. ໃຜເວົ້າມັນກໍບໍ່ເຊື່ອ ມັນກໍບອກວ່າຂັ້ນເທິງແມ່ນສຸພັນນະວົງ. ແຕ່ຫຼັງຈາກໃກ້ເຂົ້າມາອຳນາດແລ້ວ ສຸພັນນະວົງຈັດການໃຫ້ລຽບຮ້ອຍເບິດແລ້ວ ມັນກໍຈັດການສຸພັນນະວົງ ແລ້ວມັນກໍບອກວ່າໄກສອນເດ້ບາດນີ້ ບໍ່ໄດ້ເລືອກ ມັນຍົກໄກສອນຂຶ້ນມາໂລດ. ແກ້ວມັນບອກວ່າໄກສອນເດີ ຜູ້ນຳຂອງເຮົາຄືທ່ານໄກສອນ ພົມວິຫານເດ້ ພີ່ນ້ອງທັງຫຼາຍ. ມັນບໍ່ໄດ້ເຮັດຫຍັງກໍຕາມ ມັນບອກວ່າໄກສອນ. ຄົນດຽວເວົ້າວ່າໄກສອນ, ຄົນໜ້າກໍເວົ້າໄກສອນ, ຜູ້ໃດກໍເວົ້າໄກສອນ, ທ່ານໄກສອນ. ຫັນບໍ່ລະ? ມັນຊີ້ໃສ່ວ່າແກ້ວເປັນຜູ້ນຳ. ໄກສອນກໍມີອຳນາດຂຶ້ນມາໂລດ. ທີ່ຈິງແລ້ວບັກໄກສອນກໍບໍ່ໄດ້ມີຫຍັງ, ບໍ່ໄດ້ເຮັດຫຍັງ. ມັນແລ່ນນຳກົ້ນສຸພັນນະວົງຊື່ໆ, ແຕ່ສຸດທ້າຍແລ້ວມັນກໍໄປຍົກກັນຂຶ້ນ. ອຳນາດນີ້ມັນມາຈາກຄົນໄດ້ໃຫ້ເດ້. Credibility ນີ້ ຄວາມໜ້າເຊື່ອຖືກໍແມ່ນຄົນໄດ້ໃຫ້ເດ້. ພວກເຈົ້າຊິເອົາໃຜ? ພວກເຈົ້າໃຫ້ແບັກອັບນັ້ນນະ, ລຸງກໍພ້ອມແລ້ວຊິແບັກອັບໃຫ້. ຖ້າວ່າພວກເຈົ້າເກີດຂຶ້ນປະທ້ວງເຕັມບ້ານເຕັມເມືອງ, ຂ້ອຍກໍຊິແລ່ນເຕັ້ນທົ່ວໂລກນີ້ ເພື່ອໃຫ້ພວກເຈົ້າໄດ້ມີການໄດ້ກິນໄດ້ຢາກ. ຂ້ອຍຊິແລ່ນຫານາຍທຶນ, ຂ້ອຍຊິແລ່ນຫາເສດຖີ, ຂ້ອຍຊິແລ່ນຫາລັດຖະບານອາເມລິກາ. ແມ່ນບອກວ່າແມ່ນຂ້ອຍເປັນຄົນແລ່ນ, ມອບໃຫ້ຂ້ອຍ. ຖ້າປະຊາຊົນບໍ່ຈັກຖີບເພິ່ນນະ, ພວກເຈົ້າກໍຊິໄປແລ່ນເອງໄດ້ຊັ້ນບໍ? ທ້າວ ກ ທ້າວ ຂ ທ້າວ ງ ຊິໄປແລ່ນເອງໄດ້ຊັ້ນບໍ? ພວກເຈົ້າຊິມີຄວາມຮູ້ລອບໂຕ ຊິຈະເຮັດໄດ້ຊັ້ນບໍ? ນີ້ແຫຼະ ພວກເຈົ້າຊິເຮັດເອງໄດ້ບໍ? ພວກເຈົ້າຊິເຂົ້າເຖິງລັດຖະບານການາດາໄດ້ເອງບໍ? ນີ້ ລຸງນີ້ເຂົ້າໄດ້, ອາເມລິກາລຸງເຂົ້າໄດ້. ຄັນວ່າມີຄົນແບັກອັບເປັນແສນແລ້ວນີ້ ລຸງໄປຫາອາເມລິກາ ລຸງກໍອ້າງໂລດ ນີ້ ຄົນເຕັມນີ້ ໃນບ້ານໃນເມືອງນີ້ ເຂົາຕ້ອງການປ່ຽນແປງນີ້. ອັນນັ້ນແຫຼະເລືອກຜູ້ແທນນະ. ລຸງເປັນຜູ້ແທນໃຫ້ໄດ້ບໍ່? ຢາກຊ່ອຍພວກເຈົ້າ, ອາສາສະໝັກຊ່ອຍພວກເຈົ້າ, ແຕ່ພວກເຈົ້າບໍ່ເຫັນໃນສາຍຕາ ກໍສຸດແລ້ວ. ສຸດແລ້ວເດ້, ກຳພວກເຈົ້າ ເວນພວກເຈົ້າໃດ໋. ຂ້ອຍອາສາສະໝັກພໍແຮງແຫຼະ, ປາກກໍປາກໃຫ້ພໍແຮງແຫຼະ, ດ່າກໍດ່າໃຫ້ພໍແຮງແຫຼະ. ບາງຄັ້ງໝູ່ຈົນຢາກເຂົ້າໃຈຜິດ, ແຕ່ດຽວນີ້ເຂົາເຂົ້າໃຈຖືກແລ້ວ ດຽວນີ້ນະ ເຂົາຮູ້ແລ້ວ ເພາະວ່າສະພາບການ ແຕ່ກ່ອນ ໂອ້ຍ ເຂົາບໍ່ຢາກໃກ້ພຸ້ນແຫຼະ ເຂົາຢ້ານ ເຂົາຢ້ານ. ລຸງດ່າເຂົາມີແຕ່ຄົນດຽວ ໃນການາດານີ້ເກືອບວ່າມີຄົນດຽວ. ຄວາມໜ້າເຊື່ອຖືມັນສຳຄັນເດ້ພີ່ນ້ອງ, ຕ້ອງເບິ່ງຄົນເດ້, ເບິ່ງຄົນເສຍສະຫຼະ, ເບິ່ງຄອບຄົວ, ເບິ່ງຕົນໂຕ, ເບິ່ງສັງຄົມເດ້, ເຮົາຕ້ອງເບິ່ງໝົດເດ້. ນີ້ ເອົາ ບໍ່ຮອດແສນກໍເອົາ 20,000 ໄປ ແບັກອັບໃຫ້ລຸງມີຄົນ 20,000 ອ້າງໄດ້ ເປັນຕົວເລກໄດ້ 20,000. ຂະໜາດ 4,000 ຄົນນີ້ ຍັງມີຂະບວນການຕໍ່ສູ້ 4,000 ຄົນຢູ່ໃນດິນແດນຂອງພະມ້າ, ເຂົາກໍຍັງຕໍ່ລອງໄດ້. ຄົນເຂດຊົນນະບົດນັ້ນ ມັນກໍມາ ຖ້າມັນເກີດໃນເມືອງກໍໄດ້ ມັນມາ ມັນເປັນ ເຂົາກໍບໍ່ມັກ, ຄົນຊົນນະບົດແຮ່ງບໍ່ມັກ, ແຕ່ເຂົາບໍ່ຮູ້ມັນຊິເກີດຫຍັງ, ເຂົາຂ່າວບໍ່ເຖິງ. ເຫັນບໍ່ລະ? ດັ່ງນັ້ນ ໜຶ່ງ ຖ້າມັນເປັນແບບນັ້ນ ລຸງກໍຄິດວ່າສະພາບການຂອງໂລກ ຂອງອາເມລິກາ ທີ່ມັນຈະເກີດສົງຄາມໂລກຄັ້ງທີ 3 ນີ້ ມັນຈະເກີດການຕໍ່ສູ້ກັນໃນເອເຊຍປາຊີຟິກນີ້, ອັນນີ້ເປັນໂອກາດຂອງພວກເຮົາລູກຫຼານ. ລໍຖ້າໂຕນີ້ກໍໄດ້. ດັ່ງນັ້ນ ລຸງຈະໄປຂົນຂວາຍຫາທະຫານເອງ. ທະຫານໃນປະເທດ, ກອງທັບໃນປະເທດ, ຕຳຫຼວດໃນປະເທດ, ຜູ້ໃດຢາກໄດ້ເງິນເດືອນຂຶ້ນສູງ, ເລີ່ມຕົ້ນແຕ່ 500 ຫຼຽນ, 500 ຫຼຽນຂຶ້ນໄປ ສະຕາດນະ. ກໍຖ້າໂຕນັ້ນ, ຖ້າໂຕນັ້ນ, ໃນການຖ້າໂຕນັ້ນເຮັດຫຍັງ? ກໍຕ້ອງສົມທົບກັນໄວ້, ລວມກັນໄວ້, ຫາກັນໄວ້, ຈູຈອດກັນໄວ້ໃນຫົວໃຈນີ້. ຕອນນີ້ກໍທຳມາຫາກິນ, ເຮັດການເຮັດງານໄປນຳ, ກຸ້ມຄອບຄົວຕົວເອງໄປນຳຄາວນີ້ນະ. ແຕ່ໃນການລໍຖ້ານັ້ນຕ້ອງຮ່ວມມືກັນ, ຕ້ອງປະສານຈິດປະສານໃຈກັນ. ຄັນຍັງຄິດບໍ່ໄດ້ກໍເບິດແລ້ວ, ລຸງບອກເບິດເລີຍນະ. ທາງທີ່ເຮັດ ທາງຊິໄປກໍບອກເບິດແລ້ວ, ບອກເບິດແລ້ວໃນນີ້ນະ, ບອກເບິດໄສ້ເບິດພຸງແລ້ວ. ບໍ່ມີຜູ້ໃດດອກອາສາສະໝັກຊິເສຍສະຫຼະທໍ່ພວກເຈົ້າສ່ຳນີ້ນະ, ບໍ່ມີ. ລຸງເວົ້າມາແລ້ວ, ບໍ່ມີ. ໃຫ້ພວກເຈົ້າໄປຫາໂລດ, ຮອດເວລາແລ້ວເຂົາປີ້ນແປັບໂລດ. ພວກເຈົ້າເຊື່ອໃຈໄດ້ຫຼາຍປານໃດ? ເຖິງເຂົາຊິດ່າລັດຖະບານ, ເຖິງເຂົາຊິຟ້ອງລັດຖະບານ, ບໍ່ມັກລັດຖະບານ, ແຕ່ຮອດເວລາແລ້ວເຂົາປີ້ນປັບຈັ່ງຊີ້ແລ້ວ ພວກເຈົ້າໄດ້ຫຍັງລະ? ເອົາ ໃຫ້ພວກເຈົ້າໄປຕັດສິນໃຈເອົາເດີ. ລຸງເວົ້າແປນໝົດແລ້ວ, ໄປຕັດສິນໃຈເອົາ. ຖ້າພວກເຈົ້າຍັງຢາກໄດ້ໂຕແທນຄືລຸງນີ້, ແມ່ນຕາສະຫວ່າງໃຫ້ແມ່ນຕາສະຫວ່າງ, ແຕ່ຍັງການຕັດສິນໃຈບັດນີ້. ຕາສະຫວ່າງກໍຕາມ, ແຕ່ການຕັດສິນໃຈພວກເຈົ້າຍັງລັງເລ. ເລື່ອງປະສົບການໃນໂລກ